ເປັນຕາແຊບເນາະພໍ່ເຖົ້າເນາະ. ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງຕິດຕາມ FC ໃໝ່ FC ເກົ່າ ບໍ່ປະບໍ່ຖິ້ມກັນ. ກິນໝາກອຶມັນວ່າຊັ້ນຕິ ເຮົາເພິ່ນວ່າກິນໝາກອຶມັນຕິ. ກິນໝາກອຶມັນນຳກັນເດີ. ເອົາໃສ່ນີ້ໃຫ້ແດ່ ຊິກິນຈັກໜ້ອຍນີ້. ໜາໆ ໝາກອຶອັນນີ້ພີ່ນ້ອງ ໃນມັນກໍບໍ່ ໂອ້ໂຫ ອັນນັ້ນ ແຕ່ວ່າຊິດອງເອົາໄວ້ເບິ່ງ ໂຕນັ້ນ ກິນເບິ່ງດູ ມັນບໍ່? ມັນຫວານ. ວ່າ ໝາກອຶນີ້ມັນມັກເປັນໜ່ວຍຫຼາຍເນາະ. ມັນໜາເດີພໍ່ແມ່ພີ່ນ້ອງ ຊີ້ນຫຼາຍໆ. ບໍ່ເດີ ໜຶ້ງຈຸນັ້ນຕິພີ່ນ້ອງ ເພິ່ນໜຶ້ງ ເຄິ່ງໜ່ວຍເດ້ນີ້ ບໍ່ແມ່ນນັ້ນໄດ້ ເປັນໜ່ວຍໃຫຍ່ ໜ່ວຍ ສາມຫຼ່ຽມ ສາມຫຼ່ຽມທອງຄຳເນາະ. ພໍໄດ້ສາມເຈັດ ມັນເປັນສາມຫຼ່ຽມດີເດ້ພໍ່ແມ່ພີ່ນ້ອງ. ຊີ້ນກໍໜາ ໃນກໍບໍ່ຫຼາຍນີ້ ໃນໜ້ອຍດຽວນີ້ ໃນໜ້ອຍດຽວ ບໍ່ທັນໄດ້ໜຶ້ງເຂົ້ານີ້ ອາດຈະອຸ່ນເຂົ້າຢູ່ນະ. ນີ້ກໍເຫັດຊື້ມາເມື່ອວານນີ້ ເຫັດ ຊິເອົາມາໜຶ້ງກິນ ເຮັດຈ້ຳແຈ່ວກິນ ຕ້ອງໆໆໆ ເອົາອອກ ເອົາຫຍັບມາໃກ້ໆກັນຕິພໍ່ ຊິກິນກ່ອນຈັກໜ້ອຍໜຶ່ງ ບໍ່ມັນເຫຼືອບໍ່ພໍ່ເຖົ້າ? ໜາໆ ບັກອຶອັນນີ້ຊິບໍ່ເຄີຍວ່າອັນນັ້ນເດີພີ່ນ້ອງ ສົມໜ່ວຍສົມອັນນັ້ນໄດ໋ ໃນໜ້ອຍ. ບໍ່ໄດ້ມີກະທິເວີຍ ຢາກເຮັດອັນຫວານກິນຈັກໜ້ອຍ ບໍ່ໄດ້ຊື້ກະທິມາປະໄວ້ຈັ່ງ. ເຫັນບໍ່ພໍ່ແມ່ພີ່ນ້ອງ ໜາໜາບຊີ້ນມັນນີ້ ເປັນຕາແຊບຄືຫຍັງນີ້ໂຕ ມັນເນາະ ແໜ້ນເນາະ. ບໍ່ຕ້ອງໃສ່ນ້ຳຕານ ຫວານແພງ ໜຽວ. ເບິ່ງເຄິ່ງໜ່ວຍພຸ້ນນະພີ່ນ້ອງ ປາດໂທ້ ມັນເປັນຕາແຊບແທ້. ເທິງຫວານເທິງມັນຕອນນີ້ນະ ຂອງແຊບເລີຍນີ້ນະ. ປູກມັນບໍ່ຢາກມັກເປັນໜ່ວຍຫຼາຍອັນນີ້ເນາະ ເປັນປະມານໜ່ວຍສອງໜ່ວຍຊື່ໆ ໜ່ວຍທີ່ເຮົາຜ່າກ່ອນຫັ້ນ ໂຕມັນຢູ່ໃນອັນຕົ້ນໝາກສາລີນະເຖົ້າ ໂຕນັ້ນນະ ໂຕເຮົາຜ່າກ່ອນນັ້ນນະ ມັນຄືໃນແປກກັນຊັ້ນນະ ເຄືອດຽວ. ນີ້ແຫຼະ ມັນຄືຫວານ ມັນຫຼາຍພັນພໍ່ແມ່ພີ່ນ້ອງ ປູກສາມຢ່າງສີ່ຢ່າງ ມ້ຽນໃນແລ້ວມັນຫຼົງກັນຫວ່າງໜຶ່ງນີ້ ໂອ້ຍ ໜຶ່ງຈັກເທົ່າໃດໜ່ວຍ ເພື່ອຊິຊອກເຫັນ ມັນຫຼາຍພັນໂພດ. ໃນນີ້ເຫັນ ມັນເຕັມກະຕ່າ ນີ້ແຫຼະເຫຼືອງ ບໍ່ຈຳເປັນຈະໃສ່ນ້ຳຕານ ຫວານ ຫວານສຸດຍອດພໍ່ແມ່ພີ່ນ້ອງ. ເທິງຫວານເທິງມັນເທິງໜຽວ. ເບິ່ງນູ້ນນີ້ ເຮັດ ເຮົາຢາກເຮັດອັນບວດຊັ້ນນະ ບວດບຸນ ບວດໃສ່ບຸນ. ຈັກໜ້ອຍກໍຊິອອກໄປຊ້ອນສະໂນເດ້ນີ້ ສະໂນຕົກຫຼາຍພໍ່ແມ່ພີ່ນ້ອງ ຕິດຕາມເດີ. ຊິໄປຖ່າຍຄລິບຈ້ະ ຍາດຕິພີ່ນ້ອງ ແຕ່ລະລັດແຕ່ລະເມືອງ. ຊີມເບິ່ງດູ ຕົກແຫຼະ ຊີມໂລດນະ ຜູ້ຊີມ. ມັນຫວານຫວາ ມັນຫວານນະ ບໍ່ກິນຫວາ. ກິນຢູ່ ມັນຊັ້ນຢາກ ຂະໜ້ອຍຢາກໄດ້ ຂະໜ້ອຍໄດ້. ເອົາຊອມຂ້ອຍເອົາໄປໃສໄດ້ພໍ່ເຖົ້າ ເບິ່ງແດ່ພີ່ນ້ອງ ເປັນຕາແຊບບໍ່? ໜາໆ ເບິ່ງດູ ຄວາມຍາວນີ້ເກືອບເປັນເຊັນພຸ້ນເນາະ ເຖົ້າເນາະ. ໂອ້ ບໍ່ເຄີຍອັນນັ້ນເດ້. ມັນບໍ່ເປັນເສັ້ນ ແລ້ວກໍຫວານໆ ມັນໆ. ຕັກເຂົ້າວ່າ ຕາຍແຊບອີ່ຫຼີອັນນີ້ ແຊບແທ້ແຊບວ່າ. ອັນ ມັນອັນນັ້ນ ຮູນ້ອຍໆໜຶ່ງນະ ມື້ອື່ນນີ້ ມັນບໍ່ອັນ ມັນໜາແລ້ວກໍຮູມັນນ້ອຍ ທາງໃນນີ້ ບ່ອນໃນມັນຢູ່ນັ້ນ ຮູນ້ອຍໆ. ບາງທີມັນໜາໆ ຈັ່ງຊີ້ ບ້ານເຮົາຜູ້ເຖົ້າກິນກັບເຂົ້າ ແນວນີ້ແຊບພີ່ນ້ອງ. ມີບາງແນວມັນບາງໆ ເອົາຖິ້ມໄດ້ໂຕບາງໆ. ໂຕບາງເປັນນ້ຳມັນບໍ່ແຊບ ອັນນັ້ນເອົາຖິ້ມນະ ແນວມັນ ຈະໄດ້ມາແຕ່ໃສເຄາະ. ແນວມັນແຊບກໍຊິເອົາໄວ້ກິນເດ້ລະ ມັນເປັນແນວເຮັດພັນມັນນະ. ຊິໜຶ້ງເຫັດໄປພໍ່ເຖົ້າ. ຊິໜຶ້ງເຂົ້າກ່ອນ. ມັນຢາກ ຢາກເນາະ. ຢາກໄວ້ ອຸ່ນເຂົ້າເຢັນ. ແມ່ ມື້ວານນີ້ເຮົາກິນອີ່ຫຍັງນະ? ໂອ້ຍ ຮ້ອນ. ໜຶ້ງໃໝ່ໆ ສົດໆ ມາກໍກິນລວກປາກລວກຄໍ ພີ່ນ້ອງເອີຍ. ຢາກກິນເຂົ້າ ຄືນນີ້ບໍ່ໄດ້ກິນເຂົ້າເດ້ ກໍເລີຍຢາກ. ຕູດນີ້ລະກໍເຊັດເຮືອນເຊັດຊານດຽວນີ້ນະ. ໜຶ້ງເຫັດອະ ໜຶ້ງເຫັດຕໍ່ລະ. ລົມຢູ່ນອກເຢັນໆ ໜາວ. ໂອ້ ຄືນນີ້ລົມຫຼາຍຂະໜາດ ລົມຄືນນີ້. ສະໂນກໍຫາຕົກ ເຊົາຫວ່າງອັນ ຕອນດຶກໆ ນີ້ແຫຼະ ຄົງ 11 12 ໂມງ ກຳລັງຕົກແຮງຕອນ 9 ໂມງ 10 ໂມງ 11 ໂມງ. ລໍຕິດຕາມເດີ ຊິອອກໄປສ່ອງສະໂນຈັກໜ້ອຍ ພໍ່ແມ່ພີ່ນ້ອງ. ລົດດຸດເຂົ້າມາກໍຖົມຜັກຂີງກະປານນັ້ນ ບ່ອນແຄມທາງ ດຸດແລ້ວຫວາ? ບ່ອນບັກໃຫຍ່ ບັກໃຫຍ່ ດຸດແລ້ວຫວາ? ເຂົາດຸດແລ້ວ. ໂອເຄ ພໍ່ແມ່ພີ່ນ້ອງລໍຕິດຕາມ ກິນຫຍັງຕໍ່ໄປ ເວົ້າປັນພີ່ປັນນ້ອງຟັງ. ໂອເຄ ພີ່ນ້ອງ ຢູ່ດີມີແຮງ ບາຍພີ່ນ້ອງ. ຂອບມົກຂອບໃຈເດີພີ່ນ້ອງທີ່ຕິດຕາມ FC ບໍ່ວ່າຢູ່ໃກ້ຢູ່ໄກ ພີ່ນ້ອງຕິດຕາມ ຂໍຂອບມົກຂອບໃຈຫຼາຍໆ ເພື່ອມາເປັນກຳລັງໃຈໃຫ້ຊ່ອງນ້ອຍໆນີ້ເດີພີ່ນ້ອງເດີ. ເປັນຈັ່ງໃດກະມິ້ນເຂົ້າມາເດີພີ່ນ້ອງເດີ ມິ້ນຜິດຖືກປະການໃດກະມິ້ນເຂົ້າມາໂອ້ລົມກັນ. ບາງເທື່ອນະຂໍໂທດພີ່ນ້ອງທີ່ວ່າບໍ່ໄດ້ອັນຕອບຄອມເມັນກໍດີ ເພາະວ່າມັນບໍ່ມີເວລາ ເວລານ້ອຍໆ ຢູ່ອາເມລິການີ້ ຊິຕອບຄອມເມັນກໍເວລາບໍ່ມີ ກໍລະມັດລະວັງຢູ່ດະ. ຢາກຕອບພີ່ນ້ອງເຕັມທີ່ ແຕ່ວ່າລະອ່ານຢູ່ ແຕ່ວ່າບໍ່ໄດ້ຕອບນະ ມັນບໍ່ມີເວລາຕອບນະ ອ່ານຄູ່ຄົນຫັ້ນລະ ເພິ່ນຂຽນມາແບບໃດກໍໄດ້ອ່ານເບິດ. ຂອບອົກຂອບໃຈພີ່ນ້ອງ ບາຍເດີ ໝູ່ຄູ່ເພື່ອນຝູງ ບາຍ.